ສະບາຍດີ. ມື້ນີ້ຈະພາທຸກຄົນມາເບິ່ງຫໍພິພິທະພັນເຮືອນໄມ້ລາວເນາະ. ມື້ນີ້ກະຂ້ອຍເອງກະໄດ້ມາກັບຫຼານ ແລ້ວກະເອື້ອຍ ແລ້ວກະແມ່. ໂຕນີ້ຈະເປັນຈຸດທີ່ວ່າເຮົາຊື້ປີ້ເຂົ້າໄປເນາະ. ສຳລັບປີ້ແມ່ນຈະຖືກຢູ່ຄົນລະ 100,000 ກີບສຳລັບຄົນລາວ. ຖ້າຜູ້ໃດແບບຢາກຂີ່ລົດເຂົ້າໄປໂດຍທີ່ບໍ່ໄດ້ຍ່າງຂ້າມຂົວໂຕນີ້ໄປ ກໍຈະເພີ່ມອີກ 50,000 ກີບເນາະ. ສຳລັບຕ່າງປະເທດແມ່ນຈະຖືກຢູ່ຄົນໜຶ່ງ 200,000 ປະມານນີ້ເນາະ. ຂ້ອຍແມ່ນບໍ່ໄດ້ຂີ່ລົດເຂົ້າມາເນາະ ກໍຄືພາແມ່ຍ່າງເຂົ້າມາ ເພາະວ່າຊວນແມ່ຂີ່ແລ້ວແມ່ວ່າບໍ່ຢາກຂີ່ ເພາະວ່າແມ່ເພິ່ນວ່າເພິ່ນເສຍດາຍເງິນວ່າຊັ້ນ. ເຂົ້າມາຮອດຈຸດນີ້ກໍຄືຈະເປັນຫ້ອງໂຖງທາງດ້ານໜ້າເນາະ. ທາງດ້ານໜ້ານີ້ເພິ່ນກໍຈະມີການແກະສະຫຼັກຮູບພາບອີ່ຫຍັງຕ່າງໆ ທີ່ແບບຢູ່ໃນຜະໜັງ ແລ້ວກໍຈະມີໂຊຢູ່ຕາມໄມ້ນຳ. ແລ້ວເພິ່ນກໍຈະໄດ້ມີການສະແດງບົ່ງບອກເຖິງຜູ້ສ້າງຫໍພິພິທະພັນນີ້ເນາະ ກໍຄືຜູ້ທີ່ເພິ່ນສ້າງ ຈະມີເຖິງປະຫວັດຂອງເພິ່ນນຳ. ແລະ ຖັດຈາກຈຸດນີ້ໄປກໍຄືຈະເປັນຫ້ອງໂຖງທີ່ໃຫຍ່ກວ່າ ກໍຄືຈຸດນີ້ກໍຄືຈະເປັນຈຸດທີ່ແບບຫຼາຍໆຄົນມັກຈະມາຖ່າຍຮູບຢູ່ຈຸດນີ້ ກໍຄືຈະເປັນມຸມທີ່ແບບເຮັດໃຫ້ເຮົາຮູ້ສຶກຄືແບບສະບາຍໃຈ ເພາະວ່າອາກາດມັນເຂົ້າມາທາງແບບສີ່ທິດເລີຍເນາະ. ຖັດຈາກຫ້ອງນີ້ລົງໄປກໍຈະມີຫ້ອງທີ່ແບບສາມາດລົງລິບໄດ້ ລົງຄັນໄດເລື່ອນລົງໄດ້. ໂຕນີ້ກໍຈະເປັນຫ້ອງຢູ່ຊັ້ນລຸ່ມ. ຊັ້ນນີ້ກໍຄືຈະມີໄມ້ທີ່ເພິ່ນແກະສະຫຼັກຮູບວັດທະນະທຳອີ່ຫຍັງຕ່າງໆ ຈະມີວັດທະນະທຳທີ່ປະສົມປະສານກັນ ແລະ ຍັງມີຮູບໄມ້ທີ່ແກະສະຫຼັກເຖິງການດຳລົງຊີວິດຂອງແຕ່ລະສາສະໜາທີ່ປະສົມປະສານກັນຢູ່ໃນຫັ້ນເນາະ. ກໍຄືຈະມີທັງວັດທະນະທຳທັງຂອງລາວເຮົາເອງ ແລ້ວກໍທັງປະເທດຈີນ ທັງອິນເດຍ ທັງອີຢິບອີ່ຫຍັງເນາະ ເພິ່ນຈະເອົາມາປະສົມປະສານຢູ່ໃນຫໍພິພິທະພັນແຫ່ງນີ້ເນາະ. ສຳລັບມັນກໍຄືໄດ້ຖ່າຍເອົາມາແຕ່ສ່ຳນີ້ເນາະ ຄືຄລິບໂຕທີ່ແບບເປັນລາຍລະອຽດອີ່ຫຍັງກໍຍັງມີອີກເນາະ ດຽວມື້ໜ້າຈະເອົາລົງມາໃຫ້ເບິ່ງອີກ.